ຊິຂຸດຫຼັກເນາະ ປະມານຈັກ 7-8 ແມັດກໍຄືຊິໄດ້ຢູ່ເນາະ ສຳລັບອັນແຍງ ໜ້າຊິປະມານຊື້ມາ 10 ແມັດນີ້ແຫຼະພີ່ນ້ອງເນາະ. ດຽວລອງເບິ່ງ ໃຫ້ນ້ອງເພິ່ນເຮັດຮົ້ວໃຫ້ມັນຮອບສາກ່ອນ. ໂອ້ຍ ເນາະ ປູກໜ້ອຍແທ້ນ້ອງບຸດເອີຍເນາະ ໃຫຍ່ຊື່ໆເດ້ນີ້ພີ່ນ້ອງເອີຍ. ສະບາຍດີເນາະ. ເອົາ ຂຸດ ຂຸດ ຂຸດ. ໃຜຢູ່ກັບໃຜມື້ນີ້? ຢູ່ກັບພໍ່. ພໍ່ກໍຢູ່ບໍ່? ໂດຍ. ນ້ອງກໍຢູ່ ພໍ່ກໍຢູ່ມື້ນີ້ເນາະ. ເອົ້າ ຄືໄຜ່ ຊ່າງວ່າແທ້. ເມື່ອວານຂຶ້ນອີກ. ໄປບໍ່ໄດ້ ຂຶ້ນທາງຕາ. ອັນເຈົ້ານີ້ເພິ່ນວ່າເປັນເບົາຫວານບໍ່? ເຈົ້າ. ທາງແພດໝໍເພິ່ນກວດແລ້ວວ່າເປັນເບົາຫວານເນາະ. ເຈົ້າ. ເຮັດນີ້ໄດ້ຊະພີ່ນ້ອງເອີຍ. ເປັນແປ້ບໍ່ກຸດເລີຍ. ໂອ້ ມັນກັດໄປເທື່ອລະໜ້ອຍເນາະ. ເຂົ້າໂຮງໝໍເບື້ອງນີ້ໝົດ ມັນຫຼົ່ນໝົດນີ້. ມັນດີແລ້ວນີ້ ອັນນີ້ມັນໄຄແດ່ແລ້ວ. ມັນແຫຼກໝົດ ມັນແຫຼກ ເຂົາຢູ່ຕັດຄານີ້ ພີ່ນ້ອງເອີຍ. ພໍ່ກໍເປັນເບົາຫວານ ເຮືອນຊານກໍບໍ່ໄດ້. ຖາມວ່າພໍ່ຢາກຕັດບໍ່? ຕັດກໍຕັດ ຕັດບໍ່ມີເງິນ ໄດ້ກິນ ໃຜບໍ່ກ້າມາແມ່ນບໍ່ໄດ້ກິນເນາະ. ເອົາໄປ ເອົາໄວ້ ເອົາໄປປັນໝູ່ໄວ້ ເອົາເບິດເລີຍນີ້ໄວ້ ເລັວໆ. ແລ້ວກັນບາດນີ້ພີ່ນ້ອງ ບໍ່ກ້າມາ ເຮັດຈັ່ງໃດເດ້? ມັນຮ້ອນແລ້ວ ມັນເປື່ອຍເບິດແລ້ວນີ້. ມັນອອກມາ ເອີຍ ເອົາ ອ້າຍ ເອົາໃຫ້ເພິ່ນແດ່. ອອກມາຂັດ ມາຜັດ ແລ້ວກໍເອົາແຕ່ໂຕຕຶງມັນໄປຕຳບາດນີ້ເນາະ. ໂດຍ. ເຮັດແລ້ວແລ້ວກໍຕຳ. ເພື່ອຊິໄດ້ກິນເຂົ້າພີ່ນ້ອງ ບໍ່ແມ່ນຂອງງ່າຍເນາະ. ທຳມະຊາດພີ່ນ້ອງເອີຍເນາະ ສາຍນ້ຳ ຄືແຫຼ່ງເພິ່ງພາອາໄສ ພໍ່ແມ່ພີ່ນ້ອງຂົງເຂດນີ້ເນາະ ອາໄສແຫຼ່ງນ້ຳແຫ່ງນີ້ ສະສາງຮ່າງກາຍ ປູກຝັງລ້ຽງສັດເນາະ ເພິ່ງພາອາໄສແຫຼ່ງນ້ຳແຫ່ງນີ້ວ່າຊັ້ນຊະພີ່ນ້ອງເອີຍ ໄຫຼຕະຫຼອດປີ ບໍ່ມີມື້ບົກເນາະ. ຍາມເດືອນ 4 ເດືອນ 5 ກະຊິໄຫຼຄ່ອຍ ນ້ຳກະຊິຂາດວັງແດ່ໜ້ອຍໜຶ່ງ ແຕ່ວ່າບໍ່ເຄີຍເຫີນແຫ້ງເນາະ. ໂທ້ ນີ້ແຫຼະພີ່ນ້ອງເອີຍເນາະ ເປັນນ້ຳ ເພິ່ນເອີ້ນນ້ຳເຊພີ່ນ້ອງເອີຍເນາະ ນ້ຳເຊ ເຊແຫ່ງນີ້ກໍຊິໄດ້ພຸ້ນແຫຼະພີ່ນ້ອງເອີຍ ຊິລົງໄປຮອດພາກໃຕ້ຂອງລາວພຸ້ນແຫຼະເນາະ ເຊບັງຫຽງ ເຊບັງຫຽງ ເຊພຸ້ນແຫຼະພີ່ນ້ອງເອີຍເນາະ. ໂທ້ ເນາະ ຕອນນີ້ຕັດພາບບັນຍາກາດມາທາງພີ້ ທາງບ່າວຈັນກະ ພີ່ນ້ອງເອີຍເນາະ ຫວນຄືນເຂົ້າມາຫາທາງຄອບຄົວຂອງນ້ອງບົດອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ເຂົ້າມາອັບເດດນານຜັກນານຫຍ້າຂອງນ້ອງເພິ່ນອີກແລ້ວພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ກໍມາກໍ ໂອ້ຍ ເຫົານຳຫົວຂອງນ້ອງນ້ອຍເພິ່ນເນາະ. ກໍຖືວ່າເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍເນາະ ຈັກຈະເຮັດຈັ່ງໃດທາງບ່າວຈັນບາດທີນີ້ເນາະ. ຊິຫາຢາມາຂີດກໍຢ້ານເພິ່ນເບື່ອ ຢ້ານເພິ່ນເມົາ ພີ່ນ້ອງເອີຍເນາະ. ຊິເຮັດຈັ່ງໃດດີພີ່ນ້ອງເອີຍ ບອກແດ່ເດີ ຄອມເມັນມາບອກແດ່ ຊິເອົາແນວໃດແດ່ກັບຜົວຂອງນ້ອງເພິ່ນນີ້ເນາະ. ເນາະ ກ່ອນອື່ນພີ່ນ້ອງ ກ່ອນຊິເຂົ້າຮັບເຂົ້າເບິ່ງເຂົ້າຊົມຄລິບນີ້ ທາງບ່າວຈັນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເປີດພາບມາພໍ້ກັບສາຍນ້ຳມື້ນີ້ພີ່ນ້ອງເອີຍເນາະ ກັບພູເຂົານອນເກືອກເນືອກຢູ່ພີ່ນ້ອງເອີຍເນາະ ລຳອຸ້ມທຸ່ມ ທຳມະຊາດ ທຳມະຊາດພີ່ນ້ອງ ອາກາດດີໆມື້ນີ້ເນາະ ບໍ່ໜາວຈົນເກີນໄປ ແລະກະບໍ່ຮ້ອນຈົນເກີນໄປພີ່ນ້ອງເອີຍເນາະ. ກະທັກທາຍຕອນບັນຍາກາດທ່ຽງໆມື້ນີ້ພີ່ນ້ອງເອີຍ ຄຽງກາຍຢູ່ບ້ານແກ້ງທອງ ມື້ນີ້ເນາະ ຖືວ່າຕິດຕໍ່ທາງສາຍເຈາະຄົນໃໝ່ພີ່ນ້ອງເອີຍເນາະ ເພິ່ນໄດ້ໃຫ້ຄຳຕອບມາແລ້ວ ບ້ານຂອງນ້ອງຫົວນີ້ ເພິ່ນວ່າຊິມາເຈາະໃຫ້ມື້ອື່ນເດີພີ່ນ້ອງເດີເນາະ. ມື້ແລງນີ້ ຖ້າເປັນໄປໄດ້ ເພິ່ນວ່າເພິ່ນຊິນຳຂະບວນສາຍເຈາະເຮົານັ້ນແຫຼະພີ່ນ້ອງເອີຍ ມັນຊິມີລົດລົມເນາະ ລົດເຕົ້າລົມໃຫຍ່ໆ ແລ້ວກະມີຫ້າງຂອງເຈາະນຳ ມັນຊິມີລົດສອງຄັນພີ່ນ້ອງເອີຍ. ເພິ່ນວ່າຊິແກ່ເຂົ້າມາປະໄວ້ສະຖານທີ່ກ່ອນເນາະ ໜ້າມື້ອື່ນໄດ້ຊິລົງມືລຸຍແຕ່ເຊົ້າ ເພິ່ນວ່າພີ່ນ້ອງເອີຍ. ໂອ້ ເນາະ ດີອົກດີໃຈນຳນ້ອງເພິ່ນພີ່ນ້ອງເອີຍ ແລ້ວກະຂອບມົກຂອບໃຈທາງພໍ່ໃຈດີເນາະ ພໍ່ບຸນທົງພີ່ນ້ອງເອີຍ ແລ້ວກະທາງຊ່ອງຂອງບ່າວໄລເນາະ ຊ່ອງຂອງບ່າວປະທານປ້ອງພີ່ນ້ອງເອີຍ ສາມທ່ານ ສາມຊ່ອງເນາະ ເພິ່ນກະຊົດຊ່ວຍສົມທົບກັນຈົນເຮັດໃຫ້ງົບເຈາະພຽງພໍ. ແຕ່ວ່າ 19 ລ້ານເດີພີ່ນ້ອງ ເພິ່ນວ່າເນາະ ຍອດອັນ ສ່ວນຍອດ 18 ລ້ານນະແມ່ນບໍ່ໄດ້ມາພີ່ນ້ອງເອີຍ ເພິ່ນລົດເສຍ ເລື່ອນມື້ນັ້ນມື້ນີ້ຢູ່ໂດດ ໂອ້ຍ ຈັ່ງວ່າພີ່ນ້ອງເອີຍເນາະ ຊັກຊ້າແຮງ. ມື້ນີ້ຈັ່ງໃດກໍຕິດຕາມເບິ່ງຊົມນຳກັນເພີ່ມເຕີມເນາະ ຊິເປັນຈັ່ງໃດນັ້ນ ດຽວໄປເບິ່ງໄປຊົມກັນອີກຕື່ມພີ່ນ້ອງເອີຍ. ມື້ນີ້ເຮົາເຂົ້າມາເກາະຕິດຊີວິດຂອງນ້ອງບຸດສະບາຕາຄົມກັນກ່ອນເນາະ. ໄປພີ່ນ້ອງເອີຍ ນີ້ເນາະ ອັນນີ້ມັນກະຊິເປັນປາຍເຊ ຊຶ່ງອະດີດກະເຄີຍຖ້ວມມາກ່ອນ ຮອດພີ້ແຫຼະນ້ຳວ່າຊັ້ນພີ່ນ້ອງເອີຍ ຖ້ວມຫົວເຮົາອີກທາງນີ້ກໍໄດ້. ນີ້ ອັນນີ້ເຮືອເນາະ ເຮືອນ້ຳຂຶ້ນມາຫຼາຍໆ ແລ້ວເພິ່ນຊິເອົາເຮືອຕົງນີ້ແຫຼະພາຍວ່າຊັ້ນຊະພີ່ນ້ອງເອີຍ. ເນາະ ຂຶ້ນມາຮອດພີ້ກໍໝູໝາເປັດໄກ່ມັນບໍ່ຕາຍເບິດຊະບໍ່ນີ້ພີ່ນ້ອງເອີຍເນາະ. ໂທ້ ເນາະ ເບິ່ງກ່ອນພີ່ນ້ອງ ນ້ອງເພິ່ນເຮັດຂັ້ນຕອນໃດແດ່ມື້ນີ້ເນາະ ຕິດຕາມເບິ່ງເຮົາ ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ລຳບາກແຫຼະພີ່ນ້ອງເອີຍ ບໍ່ມີນ້ຳບໍ່ມີໃນເນາະ ຕ້ອງອາໄສນ້ຳເຊເພິ່ນແຫຼະມາຫົດ ວ່າຊັ້ນຊະ. ນ້ອງບຸດສະບາເຮົາກໍໄດ້ ນີ້ເພິ່ນກຳລັງຂຸດຫຼຸມຂຸດຂຸມເຮັດອັນນັ້ນບໍ່ມື້ນີ້ພີ່ນ້ອງ ໂກະໂກ້ຍຢູ່. ໂທ້ ເອົາເນາະ ນານພັກນ້ອຍຄອຍຫວັງເຮົາກໍຍັງບໍ່ທັນໄດ້ເປັນຮູບເປັນຮ່າງພີ່ນ້ອງເອີຍເນາະ. ມື້ນີ້ນ້ອງເພິ່ນຊິຂຸດຫຼັກເນາະ ປະມານຈັກ 7-8 ແມັດກໍຄືຊິໄດ້ຢູ່ເນາະ ສຳລັບອັນແຍງ ໜ້າຊິປະມານຊື້ມາ 10 ແມັດນີ້ແຫຼະພີ່ນ້ອງເນາະ. ດຽວລອງເບິ່ງໃຫ້ນ້ອງເພິ່ນເຮັດຮົ້ວໃຫ້ມັນຮອບສາກ່ອນ. ໂອ້ຍ ເນາະ ປູກໜ້ອຍແທ້ນ້ອງບຸດເອີຍເນາະ ໃຫຍ່ຊື່ໆເດ້ນີ້ພີ່ນ້ອງເອີຍ. ສະບາຍດີເນາະ. ໂທ້ ເອົາ ຂຸດ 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 ໃຜຢູ່ກັບໃຜມື້ນີ້? ຢູ່ກັບພໍ່. ພໍ່ກໍຢູ່ບໍ່? ໂດຍ. ນ້ອງກໍຢູ່ ພໍ່ກໍຢູ່ມື້ນີ້ເນາະ. ໃຜ ເຮັດໃຫ້ມັນຮອບກ່ອນເນາະ ຫາຕັດມາອີກ ໄມ້ບໍ່ພໍດອກນີ້ພີ່ນ້ອງເອີຍ ຕາມເບິ່ງເນາະ. ຂຶ້ນຕັດເດ້ ຕົ້ນມັນວ່າໝາກອັນລຳໄຍພີ້ ເພິ່ນບໍ່ໃຫ້ຕັດເດ້ເນາະ ໝາກລຳໄຍເພິ່ນເນາະ. ໂທ້ ປຶບ ເຈົ້າກໍເຄີຍປູກບໍ່? ເຄີຍ. ໄດ້ກິນຢູ່ບໍ່? ໂດຍ. ງາມບໍ່? ງາມຢູ່. ເລີ່ມຊິບໍ່ເຊື່ອໃຈລາວແລ້ວບໍ່ນີ້ຕິ ພີ່ນ້ອງເອີຍ ລອງເບິ່ງເອົາ. ບ່າວຈັນຈະບໍ່ຄ່ອຍຢາກເຊື່ອຫຍັງເດ້ ເພາະວ່າຄຳບໍ່ເຫັນກັບຕາເດ້ ບໍ່ຢາກເຊື່ອເດ້ພີ່ນ້ອງເອີຍເນາະ. ດຽວລອງເບິ່ງ ລອງເບິ່ງເນາະ. ຜູ້ໃດເຮັດຮອບ ພໍດີນານ ບໍ່ຕ້ອງຫຼາຍພີ່ນ້ອງເອີຍເນາະ ນານນ້ອຍໆ. ແຕ່ວ່າຖ້າເຮົາຂຸດເບິດນີ້ກໍຊິໄດ້ອີກຢູ່ ອັນນີ້ຊິໄດ້ອີກນານໜຶ່ງເນາະ. ປູກໃຫ້ມັນເຕັມເບິດ. ຕິດຕາມເບິ່ງເນາະ. ອໍ ທາງນັ້ນເພິ່ນຂຶ້ນອັນວ່າມັນບໍ່ນ້ອງ? ໂດຍ ເພິ່ນກົ່ນມັນເນາະ. ໂດຍ ໂອ້ຍ ແມ່ນບໍ່ມັນອັນນີ້ພີ່ນ້ອງເອີຍ ຫົວເດ້ສ່ຳຂາເນາະ. ພານ້ອງກິນເຂົ້າກັບອີ່ສັງມື້ນີ້? ກັບ ໝີ່. ໂດຍ ອ້າວ ພໍດີແຫຼະ ສະມື້ນີ້ກໍເພື່ອຈັນກໍເອົາໝີ່ມາໃຫ້ຄືເກົ່າພີ່ນ້ອງ. ນີ້ເນາະ ບໍ່ມີຫຍັງມາຕ້ອນ ມີແຕ່ໝີ່ນີ້ແຫຼະພີ່ນ້ອງເນາະ ກິນໝີ່ເອົາເນາະນ້ອງເນາະ. ໂອ້ຍ ນີ້ ນ້ອງເພິ່ນກໍບໍ່ຄ່ອຍໄດ້ໄປຫຼິ້ນແອ່ນນຳນ້ອງຫົວນ້ອງຈັນປານໃດພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍຢູ່ພີ້ ເຮັດວຽກຢູ່ພີ້ເນາະ. ຢູ່ພຸ້ນກໍທາງບ່າວບຸນເພິ່ນກຳລັງແຈ້ງນ້ອງເພິ່ນຢູ່ມື້ນີ້ ຊິເຈາະນ້ຳເນາະ ເພິ່ນມື້ອື່ນວ່າຊັ້ນ ຖ້າຊິບໍ່ຄາດເຄື່ອນອີກ. ໂອ້ຍ ພີ່ນ້ອງເອີຍເນາະ ເລື່ອນເວລາມາດົນນານ ກະໃຫ້ເຈາະໃຫ້ນ້ອງເພິ່ນຈັກເທື່ອແດ່ພີ່ນ້ອງເອີຍ. ໃສຊະນ້ອງເຈົ້າ ອັນຍັງບໍ່ທັນໄດ້ເອົາຫຍັງມາຂ້າບໍ່ນ້ອງ ອັນເຫົາ? ໂດຍ ຕາ ມັນມີວິທີໃດແດ່ຂ້າເຫົາຢູ່ພີ້ ມີຢູ່ບໍ່? ບໍ່ມີ. ໂອ້ ເຮັດດີໄດ້ຊັ້ນພີ່ນ້ອງເອີຍ ອັນນີ້ເນາະ ເຫົາຫຼາຍໆແບບນີ້ບໍ່ໄດ້ເດ້ເນາະ. ເພິ່ນວ່າໃຫ້ເອົາໃບໝາກຂຽບແຫຼະນ້ອງ ມີຄອມເມັນມາ ໃບໝາກຂຽບນະ ມາຍ່ອງ ມາຕຳ ຕຳໃບໝາກຂຽບ ອັນໃບໝາກຂຽບຝຣັ່ງຫັ້ນນະ ໃບໝາກຂຽບໃຫຍ່ນະພີ່ນ້ອງ ຈົນບໍ່ມີເນາະບ້ານເຈົ້າເນາະ. ໂອ້ ຈັ່ງໃດບາດນີ້ ໜຶ່ງມານີ້ກໍຕ້ອງເປັນຄົນຕ້ອງໝັ່ນສະຜົມ ໝັ່ນຫວີພີ່ນ້ອງເອີຍເນາະ. ອັນຊີ້ນີ້ບໍ່ໄດ້ເລີຍນີ້ເນາະ. ເອົາ ຂຸດໆ ຊັ້ນ ຂຸດອັນນ່າຮົ້ວໃຫ້ມັນແລ້ວກ່ອນ ຈັ່ງວ່າກັນ. ໄມ້ເຈົ້າໄປແບກເອົາຢູ່ໃສນີ້? ຢູ່ປ່າພຸ້ນ. ເອົາມາລອງເບິ່ງ ເລື່ອງເຫົາຈັ່ງວ່າກັນອີກທີໜຶ່ງເນາະ. ຫາວິທີກ່ອນພີ່ນ້ອງເອີຍ. ເອົາ ໃຫ້ນ້ອງເພິ່ນເລີ່ມອັນເຮັດເຮົາຮົ້ວມື້ນີ້ເນາະ. ຝັງລາວຮົ້ວແລ້ວມື້ນີ້ພີ່ນ້ອງເອີຍ ສວນນ້ອງບຸດເພິ່ນ. ສາທຸ ຂຶ້ນໄປເອົານີ້ໃຫ້ຕຸພໍ່ເພິ່ນກ່ອນ ເບິ່ງເນາະ. ໂອ້ຍ ໄປ ຮຶບ ໂອ້ ເປື້ອນເນາະ ເປື້ອນເນາະ. ໂອ້ຍ ຄຳໃຫ້ບ່າວລີຂຶ້ນມານີ້ ຫັກໂລດນີ້ ບ່າວລຸງເຮີມ ພີ່ນ້ອງເອີຍ. ອ້າໂທ້ ໂອ້ຍ ມືດແທ້ເຮີ້ຍເນາະ. ມາພີ້ ມາພີ້ ຫຍັບມາ ຫຍັບມາ. ສະບາຍດີ ສະບາຍດີເດີພໍ່ເດີເນາະ ສະບາຍດີ. ກິນເຂົ້າກັບອີ່ສັງມື້ນີ້? ກິນກັບຜັກ. ຕົ້ມຜັກ ຕົ້ມໝີ່. ອ້າຍ ບໍ່ມີອາຫານກິນພີ່ນ້ອງເອີຍເນາະ. ໜາວບໍ່? ທັງໜາວທັງຮ້ອນນີ້ ຮ້ອນໝົດ. ຮ້ອນ ຮ້ອນຫຍັງ? ຮ້ອນ ມັນມືດ ຮ້ອນໝົດ ເມືອງນີ້ຮ້ອນໝົດນີ້. ເອົ້າ ຄືໄຟ ຊ່າງວ່າແທ້. ເມື່ອວານຂຶ້ນອີກ. ໄປບໍ່ໄດ້ ຂຶ້ນທາງຕາ. ອັນເຈົ້ານີ້ເພິ່ນວ່າເປັນເບົາຫວານບໍ່? ເຈົ້າ ເຈົ້າ. ອໍ ທາງແພດໝໍເພິ່ນຕວດແລ້ວວ່າເປັນເບົາຫວານເນາະ. ເຈົ້າ. ເຮັດຈັ່ງໃດຊະພີ່ນ້ອງເອີຍ? ຫືດຢາເພິ່ນນັ້ນ ເອົາ ມີ ເພິ່ນເອົາໃຫ້ກິນບໍ່? ມີຢາກໍມີເງິນ ຄັນມີເງິນກໍໃຫ້ຢາ. ເຂົາບອກຢູ່ວ່າເປັນເບົາຫວານເນາະ ເບົາຫວານເປື່ອຍ. ເບົາຫວານເປື່ອຍ ມີແຕ່ພະຍາຍາມບໍ່ໃຫ້ມັນເປັນບາດເປັນແຜເນາະ. ເຈົ້າ. ຖ້າມີແນວເປັນແຜນີ້ບໍ່ເຊົາເດ້ພີ່ນ້ອງເອີຍ ເບົາຫວານເປື່ອຍ. ເປັນບາດເປັນແຜບໍ່ກຸດເດ້. ບໍ່ ມັນກັດໄປເທື່ອລະໜ້ອຍເນາະ. ເຂົ້າໂຮງໝໍເບື້ອງນີ້ໝົດ ມັນຫຼົ່ນໝົດນີ້. ມັນດີແລ້ວນີ້ ອັນນີ້ມັນໄຄແດ່ແລ້ວ. ມັນແຫຼກໝົດ ມັນແຫຼກ ເຂົາຢູ່ຕັດຄານີ້ ພີ່ນ້ອງເອີຍ. ພໍ່ກໍເປັນເບົາຫວານ ເຮືອນຊານກໍບໍ່ໄດ້. ຖາມວ່າພໍ່ຢາກຕັດບໍ່? ຕັດກໍຕັດ ຕັດບໍ່ມີເງິນ ບໍ່ແພງ ເຂົາວ່າ 6 ລ້ານ ເຂົາວ່າ. ໂອ້ຍ ບໍ່ມີລູກເອີຍ ພໍແລ້ວ ເມືອແລ້ວ. ເມືອຫາຮາກໄມ້. ເອົານີ້ ອັນເຈົ້າກິນຮາກໄມ້ຮາກຢາເອົາບໍ່ ມັນຈັ່ງເຊົາ? ຫົມ. ໂອ້ ຍັງໄຄນີ້ເດ້ຊະພີ່ນ້ອງເອີຍ ຍັງເຊົານີ້ເນາະ. ຊັ້ນແຫຼະ ໂອ້ ລ້ານປາຍ. 12 ໝໍ້. 12 ໝໍ້ ລ້ານປາຍ ມາຫົມແລ້ວເຊົາເນາະ. ມັນດີ ມັນປົງຄືນ. ຕະກີ້ນະ ມັນເປັນນີ້ໃດ ຕະກີ້ເປື່ອຍບໍ່ ຕະກີ້ນະ? ເປື່ອຍເລີຍນະ ມັນກຸດເລີຍ. ປົງກໍເປັນປີໄປແລ້ວ ປົງ. ຢູ່ແຕ່ເຮືອນບໍ່ໄດ້ເຮັດ 3-4 ປີບໍ່ໄດ້ເຮັດໄຮ່. ມັນຂຶ້ນຕາອີກ. ໂອ້ຍ ພີ່ນ້ອງເອີຍ ນີ້ນ້ອງອັນອອຍເພິ່ນກະເນາະ ເຫົາກໍຫຼາຍແທ້ພໍ່ ຊິເຮັດແນວໃດເຫົາໃນຫົວນ້ອງເພິ່ນ? ເອົາໄປສະມື້ນີ້ ສະແລ້ວບໍ່? ສະ ໂອ້ ສະໃຫ້ນ້ອງເພິ່ນແດ່ ສະ ສະຜົມສະອີ່ຫຍັງເກົາອອກເດີເນາະ. ນີ້ອັນລະບ່າວຊື້ຂະໜົມມາໃຫ້ອີກ ກັບອັນວ່າມີໄວ້ຕົ້ມສູ່ກັນກິນເດີພໍ່ເດີ. ເນາະ ເອົາອີ່ຫຼ້າ ເອົາ ເນາະ ບໍ່ໄດ້ລົງຮຽນບໍ່ມື້ນີ້? ຫຶ? ບໍ່ໄດ້ລົງບໍ່? ຄືບໍ່ລົງຮຽນ? ມັນໄປຮຽນໜັງສື ແຕ່ວ່າຍັງເຮົາຊິເຮັດ ເອົາ ຢາກກັນວ່າເບິ່ງຫົວໃຫ້ເພິ່ນ ສະຜົມ ໃສ່ໆ ມາໃຫ້ລະບ່າວເບິ່ງຢູ່ໃກ້ໆຢູ່ມື້ນີ້. ມາຢູ່ເນາະ ມານັ່ງເບິ່ງຢູ່ ນັ່ງຢູ່ ນັ່ງລົງ ນັ່ງລົງ ເບິ່ງຫັ້ນເນາະ. ໂອ້ ໃສ່ ໂອ້ ມັນອອກແລ້ວນີ້ເດ້ ພໍ່ເກົາອອກໃຫ້ແລ້ວເດ້ເນາະ. ແຕ່ວ່າກໍຍັງຢູ່ເນາະພໍ່ເນາະ. ຍັງ ນີ້ໆ ມັນເປັນອັນນັ້ນຢູ່ນີ້ ເຫັນບໍ່? ໂອ້ ມັນສະ ມັນເກົາອອກແລ້ວອີ່ຫຼ້າ ເຮັດອີ່ໃດ ຊື້ຫວີອັນນັ້ນແຫຼະເນາະ ມາຫວີເນາະ ຫວີອີ່ຫຍັງເພິ່ນເອີ້ນ ຫວີຖີ່ໆ ຫັ້ນນະ ມາຫວີອອກ. ດຽວໆ ມື້ນີ້ລະບ່າວຊິໄປທາງ ພໍໃສ່ສະເປເດ້ນີ້. ເອົາສະເປໃສ່ ສີດນະ ຫົ່ມເອົາ ເອົາອັນຖົງຢາງຫົ່ມໄວ້ ຖົງຢາງຫົ່ມເບິ່ງລະ ເປັນຊົ່ວໂມງພຸ້ນ ຊິໄປສະເອົາ ເອົາຊູແພັບສະ. ໂອ້ ຫຼາຍໆ ເພິ່ນເຕັມເສື້ອພຸ້ນ ເສື້ອຂາວພຸ້ນ. ວ້າຍ ຢ້ານເດ້. ບໍ່ຢ້ານບໍ່? ຢ້ານຢູ່ບໍ່? ຢູ່ໄປຕັດຫົວໂລ້ນ. ໂອ້ ບໍ່ຕັດກະຢ່າ ມັນບໍ່ໃຫ້ຕັດ ເນາະ ບໍ່ຕັດກະຢ່າ ຕັດຫົວໂລ້ນຂີ້ຮ້າຍເນາະລູກເນາະ ແມ່ນບໍ່? ຫາວິທີຂ້າເອົາ ຫາວິທີອັນນີ້ເອົາ ນີ້ເດ້ ມັນຢາກອອກຢູ່ເດ້ ພໍ່ເຈົ້າເຮັດເນາະ ເຮັດໄດ້ເລີຍ ນີ້ກໍເຊົາແລ້ວນີ້ເດີ. ຊື້ອັນຢາສະຜົມຫັ້ນມາສະນຳເນາະ. ເວລາເຈົ້າອັນສີດສະເປຂ້າອີ່ຫຍັງ ແລ້ວກໍເອົາຢາສະຜົມສະນຳ. ມີຢູ່ບໍ່ ຢາສະຜົມມີບໍ່? ບໍ່ມີ ບໍ່ມີ. ມີຄົນຂາຍບໍ່ໃນບ້ານນີ້ ມີບໍ່? ມາແລ້ວ ນີ້ເຈັບມາ ເຈັບທີ່ສາກເປົ່າ. ໂລນ ມີ ຖົງຊ່ຳນີ້ 1,000. ຖົງລະ 1,000 ອັນນັ້ນເນາະ. ດຽວເບິ່ງ ລະບ່າວເອົາເງິນ ຊິເອົາເງິນໃຫ້ທາງອັນພໍ່ເດີ ໃຫ້ພໍ່ໄປຊື້ເດີລູກເດີເນາະ. ຖົງລະ 1,000 10 ຖົງນີ້ກໍ ຫ້ວຍ ຫຼາຍເຕີບແລ້ວນີ້ເນາະ. ເບິ່ງ ໂອ້ຍ ເງິນກໍເບິດແລ້ວພີ່ນ້ອງເອີຍເນາະ. ເບິ່ງ ຊິເອົາໃຫ້ອັນພໍ່ເພິ່ນໄປຊື້ເບິ່ງກັນເດີ. ໄປຊື້ມາສະເດີ ຊື້ອັນເປັນກັບໂລດ ເປັນຫຍັງລູກ ມີບໍ່? ເປັນສົບເປັນອັນນັ້ນໂລດນະ. ນີ້ ອັນນີ້ 20 ເອົາ ໄດ້ແລ້ວ ນີ້ກໍໄດ້ເນາະ. ອັນນີ້ເອົາໄວ້ຊື້ອັນຢາສະຜົມເດີເນາະ. ມື້ແລງສະອີກເດີ. ເປັນຜູ້ສາວມີເຫົາ ໃຜຊິອັນ ກໍບໍ່ງາມແລ້ວເວາະ. ໂອ້ ນາງບຸດຄືກັນແຫຼະ ແຕ່ຊ່ຳນີ້ ຫຼາຍເນາະ ສອງສາມເທື່ອຕັດ. ໃຫ້ພໍ່ໄປຊື້ນະລູກເດີ ໃຫ້ພໍ່ໄປຊື້ອັນຢາສະຜົມມາສະເດີ ມື້ແລງອີກເດີ. ມັນສະມັນອັນນັ້ນ ມັນກໍບໍ່ຄ່ອຍ ມັນກໍຄ່ອຍອອກໄປເອງມັນດອກ ພີ່ນ້ອງເອີຍເນາະ ພໍ່ເນາະ. ວ່າເສຍດາຍ ຜົມຍາວເລີຍ ຕັດເສຍດາຍມັນວ່າ ຊົງຍາວ. ດຽວລະບ່າວຊິເຂົ້າມາເບິ່ງໃໝ່ອີກເດີເນາະ. ລົງໄປເບິ່ງເອື້ອຍເຈົ້າກ່ອນ ເພິ່ນຂຸດໜານຜັກ ເພິ່ນວ່າຊິປູກຜັກ ພີ່ນ້ອງເອີຍ. ເອົາໃຫ້ປູກຢູ່ນີ້ຜັກ ມັນກໍປູກຕົງນັ້ນ. ເດີ່ນເຈົ້ານັ້ນເບິດເທົ່ານີ້ບໍ່? ເດີ່ນເຈົ້າເປັນສະເພາະເຮືອນນີ້ບໍ່? ເຈົ້າ. ເຫັນນ້ອງບຸດເພິ່ນຊີ້ວ່າເປັນຫຼັກພຸ້ນ ແລ້ວກໍກ່ຽວມານີ້ ມານີ້ວ່າຊັ້ນ. ນັ້ນແຫຼະ ຂ້າເຂົາປູກຜັກນີ້ແຫຼະ ຂ້າເຂົາປູກຫຼັກນີ້. ອັນນີ້ ໝ່ອງອັນກັບໝ່ອງອັນກອກນ້ຳຫັ້ນເນາະ. ເຮົາຫັ້ນບໍ່? ກອກນ້ຳນັ້ນເປັນຫຍັງ ດິນເຂົາ. ຂ້າປູກໝາກລະມຸດນີ້. ກັບໝາກລະມຸດມານີ້ເນາະ. ພໍດີລົມເຮືອນນີ້ແຫຼະວ່າຊັ້ນຊະເນາະ. ເຈົ້າ. ເປັນຂອງເຈົ້າເນາະ ອັນນີ້ເນາະ. ອັນຍາດພີ່ນ້ອງເຈົ້າເດ້ສະເພາະ? ພີ່ນ້ອງເຮົາ ພີ່ນ້ອງເຮົາຢູ່ບ້ານບາງບຸນ. ອັນເຮືອນໃກ້ນີ້ບໍ່ແມ່ນບໍ່? ພີ່ນ້ອງຄືກັນ. ແບບອ້າຍເອື້ອຍນ້ອງເຈົ້າແທ້ໆນະ. ເອື້ອຍນ້ອງ ແຕ່ວ່າຢູ່ບ້ານບາງບຸນ. ໂອ້ ແກງຂອງປາ. ເຂົາສອງ ຜູ້ໜຶ່ງຕາຍເປັນເບົາຫວານ. ເຮົາຈູດ ເດືອນກາຍເດືອນແລ້ວ ສອງສາມເດືອນແລ້ວ ເຮົາຈູດ. ເປັນເບົາຫວານເປື່ອຍ ເບົາຫວານຄືກັນເນາະ ເປັນເບົາຫວານອັນ ເປັນກຳມະພັນນະ ອັນນີ້ພີ່ນ້ອງ. ມັນໝົດເລີຍ ມັນໝົດນີ້ ຍັງແຕ່ກະດູກມັນ. ເຈົ້າກໍຖືວ່າດີຂຶ້ນແລ້ວນີ້ພີ່ນ້ອງເອີຍເນາະ. ດີກໍຍັງ ໂອ້ ຮ້ອນເດ້. ຮຸບຊ່ຳໄຟຮ້ອນ. ຍ່າງ ນີ້ໃສ່ເກີບນີ້ ໂອ້ຍ ແຂງ. ເກີບຕົວນີ້ແຂງ. ແຂງເລີຍ. ເອີຍເນາະ ເອົາ ໃຫ້ນ້ອງເພິ່ນອັນນັ້ນກ່ອນຊັ້ນເນາະ ດຽວຊິເຂົ້າມາຫາໃໝ່ອີກເດີພໍ່ເດີ. ສະບາຍດີເນາະ. ໂອເຄ ພີ່ນ້ອງເອີຍເນາະ ໃຫ້ເພິ່ນເບິ່ງກ່ອນ ນ້ຳໄຫຼຜ່ານພີ່ນ້ອງເນາະ. ຄຳວ່າຊິປຸກເຮືອນປຸກຊານໃຫ້ກໍຕ້ອງໄດ້ອັນວ່າ ຖົມໃຫ້ມັນສູງຂຶ້ນກວ່າເກົ່າໄດ໋ນີ້ເນາະ. ໂອ້ ລອງເບິ່ງ ດຽວຊິຫາຊື້ອັນນັ້ນມາໃຫ້ນ້ອງເພິ່ນອີກບາດນີ້ເນາະ. ອຶບ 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 ຮຶບ ຮຶບ ອຶບ ເປື້ອນເນາະ ນ້ຳມັນໄຫຼຕະຫຼອດປີເລີຍພີ່ນ້ອງ. ພີ້ ທາງນີ້ເພິ່ນກຳລັງຜັດເຂົ້າໄຮ່ເພິ່ນຢູ່. ໂທ້ ເອົ້າ ເປັດກິນແລ້ວທາງນີ້. ຈບ ຈບ ຈບ. ເຂົ້າໄຮ່ປີນີ້ເຂົ້າໃໝ່ບໍ່ເອື້ອຍ? ເຂົ້າໃໝ່ບໍ່ສາວ? ໂອ້ໂຕເນາະ ເພິ່ນຕ້ອງມາຢຽບມາຜັດໄວ້ຊີ້ອີກເນາະ ເພາະວ່າເຮົາຮູດເອົາເດ້. ເພິ່ນຮູດເອົາແລ້ວມັນມາເບິດກາງໄວ້ຊີ້ເລີຍ. ແລ້ວກໍຕ້ອງມາຂັດມາຜັດ ແລ້ວກໍເອົາແຕ່ໂຕຕຶງມັນໄປຕຳບາດນີ້ເນາະ. ໂດຍ ເຮັດແລ້ວແລ້ວກໍຕຳ. ເພື່ອຊິໄດ້ກິນເຂົ້າພີ່ນ້ອງ ບໍ່ແມ່ນຂອງງ່າຍເນາະ. ອ້າວ ມາພີ້ລູກ ມາພີ້ ເອົາຂະໜົມ ເອົາຂະໜົມ ລະວ່າມີຂະໜົມມາໄວ້ ນີ້ ມາເອົາຂະໜົມໄວ້ ນີ້ ນີ້ ເອົາ ນີ້ ນີ້ ລະວ່າມີຂະໜົມໄວ້. ໃຜກ້າມາກໍໄດ້ກິນ ໃຜບໍ່ກ້າມາແມ່ນບໍ່ໄດ້ກິນເນາະ. ເອົາໄປ ເອົາໄວ້ ເອົາໄປປັນໝູ່ໄວ້ ເອົາເບິດເລີຍນີ້ໄວ້ ເລັວໆ ແລ້ວກັນບາດນີ້ພີ່ນ້ອງ ບໍ່ກ້າມາ ເຮັດຈັ່ງໃດເດ້. ມັນຮ້ອນແລ້ວ ມັນເປື່ອຍເບິດແລ້ວນີ້. ມັນອອກມາ ເອີຍ ເອົາ ອ້າຍ ເອົາໃຫ້ເພິ່ນແດ່. ໂອ້ຍ ຢາກຢູ່ ຫາກແຕ່ວ່າບໍ່ກ້າເນາະ. ຂອບໃຈໄປ. ປັນກັນເດີ ປັນກັນເດີ. ເອີຍເນາະ ປັນກັນ ປັນກັນ. ມື້ໜ້າຊິມາອີກເດີ. ເອີຍເນາະ ຂະໜົມກະມັນຮ້ອນ ເອົາປະໄວ້ຫຼັງລົດ ມັນເປື່ອຍເບິດພີ່ນ້ອງເອີຍ. ຂະໜົມກະໄດ້ເນາະ. ນີ້ ທາງນ້ອງເພິ່ນກະໃຫ້ເພິ່ນເຮັດອັນນີ້ກ່ອນເນາະ. ດຽວຈັ່ງໃຫ້ເພິ່ນເອົາຊື້ນຳມາໃຫ້ເພິ່ນອ້ອມເນາະ. ໃຫ້ມັນຮອບເດີນ້ອງມື້ນີ້ເດີ. ຕັດມາໃຫ້ມັນຮອບໂລດ. ດຽວອັນອ້າຍມາຮອບໜ້າ ອ້າຍຊິຊື້ອັນແຍງມາໃຫ້ເນາະ. ແຍງປະມານ 10 ແມັດກໍໄດ້ລະ. ແຍງຄືເຮືອນນ້ອງຫົວເພິ່ນນີ້ ມີຂາຍບໍ່? ຢູ່ບ້ານເຈົ້າມີຂາຍບໍ່? ເພິ່ນຂາຍຢູ່. ແມັດໜຶ່ງເທົ່າໃດເພິ່ນຂາຍ? ແມັດລະ 60. ໂອ້ຍ ພີ່ນ້ອງ 10 ແມັດມັນບໍ່ແມ່ນ 600,000 ພຸ້ນບໍ່ຊັ້ນ ອັນນີ້ເນາະ? ແພງເດ້ຊັ້ນ. ອ້າຍເນາະ. ດຽວໄປລອງເບິ່ງກ່ອນ ຈະໄປຖາມເບິ່ງກ່ອນນະ. ເອົາໃຫ້ນ້ອງເພິ່ນຕັດ ດຽວຊິຈົ່ງທາງເຂົ້າທາງພຸ້ນເນາະ. ຈົ່ງທາງເຂົ້າທາງພຸ້ນເອົາ ທາງນີ້ປິດໄວ້ໂລດ. ໃຫ້ເພິ່ນຕັດໄມ້ມາໃຫ້ມັນແລ້ວຊະມື້ນີ້. ເຮີ້ຍ ພີ່ນ້ອງເພິ່ນ ຈັກເພິ່ນເວົ້າຫຍັງກັນທາງນັ້ນເນາະ. ເອົາ ນ້ອງບຸດ ດຽວອັນອ້າຍອອກໄປຫາຊື້ແຍງຊື້ຫຍັງໃຫ້ເຈົ້າກ່ອນເດີ ຊະເດີ. ສະບາຍດີເນາະ. ເອົາຊື້ໝີ່ມາໃຫ້ມື້ນີ້ ກິນແຕ່ໝີ່ແຫຼະເຈົ້າເນາະ ກິນອາຫານເກົາຫຼີແຫຼະພີ່ນ້ອງເອີຍ. ໂອ້ຍ ໃຫ້ນ້ອງເພິ່ນເຮັດອັນນີ້ໃຫ້ມັນຮອບກ່ອນມື້ນີ້. ປະມານບໍ່ຮອດ 10 ແມັດຊ້ຳດອກພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນຂຸດອັນນີ້ກ່ອນ. ນີ້ແຫຼະພີ່ນ້ອງເອີຍ ທາງບ່າວຈັນກໍຊ່ອຍ ຈັກຊິຊ່ອຍນ້ອງເພິ່ນແນວໃດ. ເອົານີ້ກົກຂອງເຈົ້າບໍ່ພໍ່? ຂອງເຈົ້າເອງບໍ່? ໂອ້ ເຈົ້າປູກແຕ່ກີ້ພຸ້ນ. ຮອດໃສມຸງອັນເດີນເຈົ້າ ຮອດໃສໝາກນະມຸດຫັ້ນເນາະ. ກ່ຽວມາໃສມາພີ້ແມ່ນບໍ່? ດິນພໍ່ໝົດ ປັນໃຫ້ເຂົາ. ອໍ ພໍ່ມາຢູ່ ຕະກີ້ເຈົ້າມາຢູ່ກ່ອນແລ້ວປັນໃຫ້ເພິ່ນ ເພິ່ນຢູ່. ຮອດໃສບັດນີ້? ຄືກັນກໍຄອນເຮົາ. ປັນໃຈດີ ປັນໃຫ້ໝູ່ໃຫ້ຄູ່ເບິດເລີຍ ຕົວເອງຍັງເຫຼືອເທົ່ານີ້ບາດນີ້ເນາະ. ອັນນີ້ກໍຍັງນ້ຳຖ້ວມພຸ້ນ. ພຸ້ນໄດ້ກັ້ນນ້ຳເນາະ ພຸ້ນບໍ່ ແມ່ນບໍ່? ມາແຕ່ພຸ້ນ. ມາແຕ່ພຸ້ນອີກ ໝົດເລີຍ. ເຮືອນຕົວນີ້ແຮງຈັກບໍ່ເຫຼືອຊ້ຳ. ເຮືອນລາວຕ່ຳກວ່າໝູ່ເນາະ. ເອີຍ ຈັ່ງໃດບາດ ບໍ່ໄດ້ໄປໃສ່ແຮ້ວໜູອີກບໍ່? ມື້ວານນີ້ໄປຢາມ. ບໍ່ຖືກບໍ່? ເຫັນ ມັນມາຢູ່ ບໍ່ຖືກຊ້ຳ. ເພິ່ນໃສ່ອັນໝູປ່າໄດ໋ພີ່ນ້ອງເອີຍເນາະ ຢູ່ເທິງພູພຸ້ນຕິພໍ່? ເທິງພູແຫຼະ. ຍັງຫຼາຍຢູ່ບໍ່ ໝູປ່າ? ຫຼາຍຢູ່ ຫຼາຍຢູ່ ແຕ່ວ່າມັນແຫ່ເນາະ. ມັນບໍ່ຄ່ອຍມາ. ເອົາ ລອງເບິ່ງຊະພີ່ນ້ອງເອີຍເນາະ ກໍຕິດຕາມເບິ່ງອີກ. ນະ ຊັ້ນລະບ່າວໄປປ້າກ່ອນ ຢ່າລືມຊື້ຢາຊາຫົວມາຊາເດີ. ດຽວມາມື້ໜ້າຊິເບິ່ງອີກເດີເນາະ. ໂດຍ ເນາະ ຮຽນເປັນນັກຮຽນຕ້ອງເວົ້າໂດຍເດີ. ຜູ້ງາມເດ້ຜູ້ນີ້ພີ່ນ້ອງເອີຍເນາະ ລູກຄົນລະແມ່ເນາະ ຄົນລະແມ່ກັບນ້ອງບຸດເພິ່ນເນາະ. ຄືແມ່ບໍ່ລະ ຄືແມ່ບໍ່? ແບບແມ່ລາວແບບຊີ້ບໍ່? ຢູ່ເຮືອນນັ້ນນະ. ຜູ້ນີ້ບໍ່ ອັນວ່າລາວນັ່ງເສຍ ນັ່ງ ເຈົ້າ. ແມ່ຜູ້ນີ້ລະເປັນບ້າ ເປັນບ້າແລ້ວກໍນັ່ງໄປເລີຍເນາະ. ໄປເລີຍ. ໂອ້ ນີ້ເຂົາກິນດອງ ກິນດອງ ໄປເບິ່ງເຂົາ ເບິ່ງເຂົາມາ. ຜູ້ນີ້ຍັງນ້ອຍບໍ່ຜູ້ນີ້? ຫາກໍໄດ້ບໍ່? ບໍ່ຮູ້ຈັກ. ຍັງນ້ອຍ ພໍ່ລ້ຽງ. ເປັນສາວໃຫຍ່ຂຶ້ນມາງາມເດ້ນີ້ພີ່ນ້ອງເອີຍເນາະ. ເອົ້າ ໄປແລ້ວສະເພາະ ດຽວຊິມາຫຼິ້ນນຳໃໝ່ເດີມື້ໜ້າເດີ. ສະບາຍດີ ສະບາຍດີ ສະບາຍດີ. ດຽວຊິອັນຊື້ແຍງມາໃຫ້ເພິ່ນປູກອັນນີ້ກ່ອນເນາະ ຕິດຕາມເບິ່ງວ່າຊິມີງົບເຮັດເຮືອນບໍ່ພີ່ນ້ອງເອີຍເນາະ. ເຮັດເຮືອນໃຫ້ນ້ອງເພິ່ນ ເພິ່ນວ່າຫາກະມີ 2 ລ້ານໜຶ່ງເນາະ 2 ລ້ານກີບ. ຄຳວ່າຍອດບໍ່ຂະຫຍັບຂະເຢື້ອນກະຊິໄດ້ຊື້ອີ່ຫຍັງໃຫ້ນ້ອງເພິ່ນເທົ່ານັ້ນແລ້ວຊັ້ນເນາະພີ່ນ້ອງເນາະ. ທາງບ່າວລຸງເຮີມມີ 2 ລ້ານເນາະ ໃນການຊິເຮັດເຮືອນໃຫ້ເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຂະຫຍັບຂະເຢື້ອນຂຶ້ນໃຫ້ນ້ອງເພິ່ນບໍ່ ຫຼືວ່າຊິຢຸດສ່ຳນີ້ກະດຽວຕິດຕາມເບິ່ງເນາະພີ່ນ້ອງເນາະ. ຊິໄດ້ເຮືອນນຳໝູ່ຢູ່ບໍ່ເດ້ເນາະ ເຮືອນງາມ. ຂໍໃຫ້ບຸນວາສະໜານ້ອງເພິ່ນມີແລ້ວກັນພີ່ນ້ອງເນາະ. ເອົາ ຄລິບນີ້ທາງບ່າວຈັນກໍຂໍຕົວລ່ຳລາກ່ອນ ພົບກັນອີກຄລິບໜ້າເດີ. ສະບາຍດີພີ່ນ້ອງເນາະ.